ນີ້ ມັນຢູ່ເປັນຄູເລີຍ. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ ເຊົ້າກະບໍ່ໄດ້ເຊົ້າປານໃດ ປະມານຫວ່າງ 9 ໂມງນີ້ນະ. ມື້ນີ້ຂ້ອຍກະຊິໄປຫາແມງຄາບນະ ເພາະວ່າໄປຫາແມງຄາບມື້ນັ້ນພັດຝົນຕົກກ່ອນ ລະບໍ່ໄດ້ແມງຄາບ ລະໄປຫາເລາະເຂົາເບິ່ງ ເບິ່ງເຂົາຕຶກຈິລຸງນະ. ບັດນີ້ຂ້ອຍກະໄປຫາເອົາແມງຄາບໂດຍສະເພາະເລີຍ ເພາະວ່າແດດມື້ນີ້ ກະໄປລຸ້ນນຳເດີເນາະ ວ່າມັນຊິມີຫຼືບໍ່ມີກະ ວ່າແດດນີ້ເຂົາເວົ້າຫຼາຍໄດ໋. ຕອນນີ້ຂ້ອຍກະໄດ້ມາຮອດບ່ອນເອົາແມງຄາບມານະ ນີ້ກົກນີ້ນະ ກົກກະແຕ ຫາເອົາຕາມກົກກະແຕຄືເກົ່າ. ເບິ່ງຢູ່ລຸ່ມຄືບໍ່ມີເລີຍ ເຂົາເອົາຂຶ້ນໄປພຸ້ນມັນຍັງເຫັນ ຂ້ອຍກະຂຶ້ນໄປຫາມັນກ່ອນ. ນີ້ຂຶ້ນມາກະໄດ້ພ້ອມເລີຍໂຕໜຶ່ງ ຕົກບັກຫຼາຍໜຶ່ງ ຫາເບິ່ງ ເພາະວ່າມັນປາເຫຼົ່າມັນຫົກ ຈະໄດ້ຈັກໂຕກະບໍ່ຈັກ ຂ້ອຍກະຫາເບິ່ງກ່ອນ. ນີ້ ໄດ້ໂຕໜຶ່ງ ຫາອີກ ຫາໄດ້ໂຕໜຶ່ງນະນີ້. ນີ້ ໂຕທີສອງນີ້ ໄດ້ສອງໂຕ ຫາເບິ່ງອີກກ່ອນ ເພາະວ່າມັນຫຼົ່ນຫຼາຍເດ້. ຫາບໍ່ເຫັນນະ ຫາເຫັນສອງໂຕໜຶ່ງນະ. ວັນນີ້ຂ້ອຍກະໄປຫາບ່ອນໃໝ່ ໄປຫາເອົາກົກໃໝ່ ກົກທີ່ຂ້ອຍເຄີຍເຫັນພຸ້ນແຫຼະເນາະ ຢູ່ທາງໄປໜ້າພຸ້ນກະໄກເຕີບ. ຂ້ອຍກະມາຮອດກົກທີສອງແລ້ວນະ ກົກ ແມ່ນກົກທີສາມນະ ກະມີຢູ່ໄດ໋. ຂ້ອຍຫາກະເຫັນໂຕໜຶ່ງມານະ ໂຕເຖິກ ໂຕຜູ້ ສະເຫຼົ່າເອົານະ. ບັດນີ້ກະຫາເກັບນະ ສະເຫຼົ່າລົງຫຼາຍເຕີບ ແລ້ວກະມັນບິນໄປກະມີ. ບັດນີ້ກະໄປຫາເກັບ ນີ້ ໂຕໜຶ່ງນີ້ ຂ້ອຍລົງມາແຕ່ກົກພຸ້ນກະສອງ ນະ ໂຕໜຶ່ງເນາະ ພໍດີສອງ ແຕ່ວ່າໂຕຕົກຢູ່ນີ້ນະ ບໍ່ເຫັນເລີຍ. ນີ້ ເຫັນແລ້ວ ສາມໂຕ ນີ້ນະ ໄດ້ປະມານສອງ ສີ່ ຫົກໂຕ ກະຍັງເອົາມີໝົດນະ ຍັງມີຢູ່ ຢູ່ກົກມັນກະຍັງມີຢູ່ ເພາະວ່າຂ້ອຍຂຶ້ນໄປສະເຫຼົ່າແລ້ວ ຢ້ານມັນເຮນະ ຢ້ານຫາບໍ່ເຫັນນະ. ແລ້ວກະລົງມາເກັບ ຂຶ້ນໄປສະເຫຼົ່າໃໝ່ ເກັບໃສ່ກ່ອງນີ້ ໃສ່ກະ ນີ້ນະ ໄດ້ແປດໂຕລະ. ເຂົາວ່າແຈ່ວກິນກະແຊບນະ ໂຄກິນກັບແຈ່ວນີ້ກະຍັງແຊບລະ ຂ້ອຍຄັນ ຕັງກິນກັບຕຳຫຸ່ງແຮງແຊບ ເຂົາວ່າ. ຂ້ອຍມື້ນີ້ຈັກຈະເຮັດແນວໃດນະ ກະເມືອຮອດເຮືອນຍັງຕັດສິນໃຈເບິ່ງວ່າກິນກັບໃຜເລີ. ວັນນີ້ຂ້ອຍກະຂຶ້ນນີ້ນະ ນີ້ ຍັງຫຼາຍຢູ່ໃດ໋ ຢູ່ກົກມັນພຸ້ນນະ. ມັນຢູ່ເປັນຄູ ບາງໂຕກະຢູ່ຜູ້ດຽວ ນີ້ ມັນຢູ່ເປັນຄູເລີຍ. ບາງໂຕກະຢູ່ໂຕດຽວ ບາງໂຕກະຢູ່ເປັນຄູ ຫຼາຍເດ້ ຢູ່ງາພຸ້ນກະມີ ແຕ່ງານີ້ນະ ສອງໂຕ ນີ້ ໄດ້ມາເລີຍ. ບັດນີ້ຂ້ອຍສະເຫຼົ່າແລ້ວ ແລ້ວກະລົງໄປເກັບນະ ທ່ຽວຂຶ້ນທ່ຽວລົງ. ບັດນີ້ຄືຊິສະເຫຼົ່າໝົດແລ້ວນະ ເພາະວ່າສະເຫຼົ່າເມື່ອຍແຕ່ສະເຫຼົ່າແລ້ວໄປຕົກ ລົງໄປຫາເກັບກ່ອນບັດນີ້. ນີ້ ໂຕໜຶ່ງ ຕົກລົງມາຫຼາຍໂຕນະ ຈິງໆ ເຮົາຫາເຫັນອີກນີ້ ສອງໂຕ. ເພາະມັນໄຕ່ໄປ ຄັນຕົກລົງມາແລ້ວມັນ ເຮົາຊິຕ້ອງມາເກັບເທີນະ ມັນຫາສົນຕາມຂີ້ເຫຍື້ອ ມັນຟຣີນະ. ໂຕເອົາມາກໍຫວາຍນີ້ໂຕໜຶ່ງ ຫາເຫລະ ໂຕນີ້ ກະມີໂຕໃຫຍ່ໂຕນ້ອຍປົນເດ. ຄ່ອນຂ້າງຫາຍາກເລີຍ ເຮົາ ມັນບໍ່ຈື່ວ່າຕົກບໍ່ເລີ ບໍ່ເລີ. ນີ້ກໍຄືວ່າຕົກ ແຕ່ວ່າຍັງມັນສົນບໍ່ຕອງ. ຫາກໍເຫັນຊ່ຳນີ້ ເຫັນນະ ຫາກໍໄດ້ເຫັນ. ຫາຍາກໄດ໋ ມັນສົນ. ຕົວນີ້ ມັນສົນຄັກເທົ່າໃດ ມັນສົນບໍ່ຕອງ ຫາຊະດີໆ. ນີ້ ໄດ້ຫຼາຍເຕີບລະ. ເຫັນນີ້ລະຕົວໜຶ່ງ. ບັດນີ້ກະປ່ຽນກົກໃໝ່ນະ ກົກນີ້ກະໄດ້ຫຼາຍເຕີບ ກະໄປຫາກົກຕໍ່ໆໄປ ກະໄປລຸ້ນນຳດຽວວ່າມັນໄດ້ຫຼືບໍ່ໄດ້ກະ. ມາຕໍ່ກົກທີສີ່ນະ ກະເຫັນຢູ່ ກະບໍ່ຫຼາຍປານໃດ ເຮົາມາເຫັນຕົວໜຶ່ງ ຫຼຽວຈົນສຸດສາຍຕາເລີຍ ກົກນີ້ມັນສູງໂພດນະ. ບັດນີ້ຂ້ອຍກະເມືອນະ ເອົາແມງຄາບກະໄດ້ຫຼາຍເຕີບ ມີເຕັມກ້ອງກະຖືວ່າໄດ້ເລື່ອງລະມື້ນີ້ ນີ້ ໄດ້ຫຼາຍເຕີບ ເອົາມາໂຄ. ຕອນນີ້ຂ້ອຍກະເຄີຍເຍາະຮອດບ້ານແລ້ວນະ ລະຫວ່າງທາງມາຂ້ອຍກະໄດ້ເກາະເອົາໜໍ່ໄມ້ໄຜ່ກັບໜໍ່ໄມ້ກະຊະເມືອແກງນະ ກິນຕອນທ່ຽງນີ້. ນີ້ ໄມ້ກະມີຜັກສະແງງນາພ້ອມ ແລ້ວກະແມງຄາບພ້ອມ. ບາງທີແມງຄາບນີ້ກະແກງໃສ່ໜໍ່ໄມ້ນີ້ ບາງເທື່ອກະໂຄກິນກັບແກງໜໍ່ໄມ້ນະ. ໃນຄລິບນີ້ຂ້ອຍກະໄດ້ໄປຫາເອົາແມງຄາບ ແລ້ວກະເກາະໜໍ່ໄມ້ມາເລີຍເນາະ ແລ້ວກະແມງຄາບກະຂ້ອຍກະໄດ້ຢູ່. ໃນຄລິບນີ້ຂ້ອຍກະຊິຂໍຈົບລົງຊ່ຳນີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ຂໍຂອບໃຈ. ຄລິບໜ້າພົບກັນໃໝ່. ເບິ່ງແລ້ວກໍຢ່າລືມກົດຕິດຕາມໃຫ້ຂ້ອຍແດ່ເດີ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໄປ.